ສະບາຍດີ, ຍິນດີຕ້ອນຮັບທ່ານເຂົ້າສູ່ iTech Channel Variety IT ບ່ອນນີ້ບ່ອນດຽວຈົບ. ເຈີກັນມື້ນີ້ມີສາລະດີໆ, ຄວາມຮູ້ດີໆເລື່ອງ IT ມາຝາກທ່ານຢ່າງເຊັ່ນເຄີຍ. ເຊິ່ງມື້ນີ້ເຮົາຈະມາສາທິດເລື່ອງການເຊື່ອມຕໍ່ກ້ອງໃສ່ຫົວບັນທຶກແບບພື້ນຖານເນາະ, ແບບເບສິກແທ້ໆ ສຳລັບຜູ້ໃດທີ່ວ່າຊື້ອຸປະກອນໄປຕິດຕັ້ງເອງນີ້ ເບິ່ງວິດີໂອຄລິບນີ້ໄດ້ແນ່ນອນ. ດຽວໄປເບິ່ງວິດີໂອກັນເລີຍວ່າຊິມີຄວາມຮູ້ສາລະແບບໃດເນາະ, ລອງໄປເບິ່ງກັນ. ເຮົາລອງມາເບິ່ງການເຊື່ອມຕໍ່ອຸປະກອນໃສ່ກັບຫົວບັນທຶກຂັ້ນພື້ນຖານ. ທີ່ເຮົາເຫັນຢູ່ນີ້ບໍ່ແມ່ນຂາຍຜັກເດີ, ບໍ່ແມ່ນແບບວ່າມາກອງຂາຍຜັກເດ້ເນາະ, ແຕ່ວ່າເຮົາຈະມາແນະນຳອຸປະກອນເທື່ອລະຢ່າງໃນນີ້ ກ່ອນທີ່ວ່າຊິໄປເຊື່ອມຕໍ່ອຸປະກອນໃສ່ກັບຫົວບັນທຶກເນາະ. ທີ່ເຮົາເຫັນຢູ່ໃນນີ້ ຕົວແລກເນາະ ຈະເປັນຫົວບັນທຶກ, ເຊິ່ງໃນນີ້ມັນຈະມີຮາດດິສຢູ່ທາງໃນນີ້ ເຊິ່ງມີການປະກອບຮຽບຮ້ອຍແລ້ວ. ສຳລັບຜູ້ໃດທີ່ວ່າຢາກເບິ່ງຂັ້ນຕອນການປະກອບພາຍໃນ ແມ່ນໃຫ້ໄປເບິ່ງວິດີໂອເກົ່າທີ່ເຮົາເຄີຍເຮັດໄວ້ແລ້ວເນາະ, ສາມາດເບິ່ງໄດ້ວ່າມີຫຍັງຢູ່ທາງໃນນີ້ເນາະ. ຫົວບັນທຶກ ຫຼືວ່າ DVR ທີ່ເຂົາເຈົ້າເອີ້ນກັນ, ແລ້ວກໍຈະມີຕົວກ້ອງທີ່ເປັນຕົວສຳຄັນເນາະ, ເປັນກ້ອງ, ແລ້ວກໍມີອາດັບເຕີ ຫຼືວ່າສາຍສາກຂອງກ້ອງ. ຕົວນີ້ຈະແມ່ນສຳລັບກ້ອງດຽວເນາະ, ຫົວດຽວ. ມັນຈະມີອີກແບບໜຶ່ງ ຈະແມ່ນໜຶ່ງອອກສີ່ ກໍຄວາມໝາຍວ່າໜຶ່ງອາດັບເຕີ ແຕ່ວ່າໃຊ້ໄດ້ສີ່ກ້ອງ. ຕົວນີ້ຈະເປັນເມົາສ໌ ທຳມະດາແລ້ວຈະມີເມົາສ໌ເຊັດທີ່ວ່າແຖມນຳກ້ອງຫັ້ນແຫຼະ ມີລຸ້ນໜຶ່ງ, ແຕ່ວ່າໃນນີ້ແມ່ນເຮົາມາຍົກຕົວຢ່າງໃຫ້ເບິ່ງ. ແລ້ວຈະເປັນສາຍ ອຸປະກອນສາຍໃນນີ້ ແລ້ວຕົວນີ້ຈະເປັນສາຍສາກຂອງຫົວບັນທຶກ. ເຊິ່ງຕໍ່ໄປເຮົາຈະມາສາທິດເລື່ອງການເຊື່ອມຕໍ່ຫົວບັນທຶກກັບອຸປະກອນເນາະ. ສຳລັບຜູ້ໃດທີ່ວ່ານຳອຸປະກອນກ້ອງໄປຕິດຕັ້ງເອງ, ລອງມາເບິ່ງທີ່ຫຼັງຂອງຫົວບັນທຶກເບິ່ງ. ເຊິ່ງດ້ານຫຼັງຂອງຫົວບັນທຶກ ເຮົາກໍຈະເຫັນພອດ ຄືຈະມີພອດຂອງກ້ອງໃນນີ້. ຕົວນີ້ຈະເປັນພອດ 1 ພອດ 2 ພອດ 3 ພອດ 4 ສາມາດອ່ານຕົວເລກຢູ່ທີ່ພອດນີ້ໄດ້ເນາະ, ເຊິ່ງກ້ອງເຮົາອາດຈະບໍ່ໄດ້ຊູມລະອຽດ, ແຕ່ເຮົາລອງໄປເບິ່ງຕົວຈິງກັນໄດ້. ແລ້ວກໍມີພອດເລື່ອງສຽງ ສຳລັບມີໄມໂຄຣໂຟນທີ່ວ່າຕ້ອງການຢາກເຊື່ອມຕໍ່ໃສ່ຫົວບັນທຶກນີ້, ແລ້ວກໍພອດ HDMI ຫຼືວ່າພອດຕໍ່ໃສ່ຈໍໂທລະທັດເຮົາຫັ້ນແຫຼະ, ພອດ VGA ກໍຄືຕໍ່ໃສ່ຈໍຄອມ ຫຼືວ່າຈໍໂທລະທັດກໍໄດ້. ຕົວນີ້ຈະເປັນພອດແລນ ສຳລັບເຮົາຕ້ອງການເບິ່ງຜ່ານມືຖື. ແມ່ນຫຍັງວະ ຕິ່ງໆຢູ່. ແລ້ວຕົວນີ້ຈະເປັນພອດ USB ເພື່ອໄປສົ່ງໄປຫາ USB ລະເອົາວິດີໂອໄປໃຫ້ຄົນອື່ນຕໍ່ເນາະ. ຕົວນີ້ຈະເປັນພອດຂອງໄຟເນາະ. ຄືໃນທີ່ນີ້ເຮົາຈະເລີ່ມເຊື່ອມຕໍ່ກ້ອງໃຫ້ເບິ່ງເລີຍເນາະ ວ່າຈະຕໍ່ແນວໃດ. ເຊິ່ງເຮົາມາເລີ່ມຈາກສາຍນີ້. ສາຍເຮົາຈະເຫັນເປັນສອງດ້ານ, ເຊິ່ງຈະມີສາຍທີ່ຕໍ່ຫົວ BNC ແລ້ວກໍຕໍ່ໄຟແບບນີ້. ຕົວນີ້ຈະເອີ້ນວ່າຫົວໂຕແມ່, ຫົວໄຟ DC ໂຕແມ່. ຈະໃສ່ຢູ່ທີ່ຕົ້ນທາງຂອງກ້ອງ, ກໍຄືຕົວນີ້ໃສ່ຫົວບັນທຶກ, ແລ້ວສ່ວນຕົວແດງໆຕົວນີ້ກໍຄືໃສ່ໄຟອາດັບເຕີທີ່ວ່າມາລ້ຽງກ້ອງຫັ້ນ. ດ້ານນີ້ຈະເປັນຕົວຜູ້ໃສ່ປາຍກ້ອງ. ເຮົາລອງມາເບິ່ງວ່າໃສ່ແນວໃດ. ວິທີໃສ່ກໍຄືສັງເກດແຂ້ວບາກຕົວນີ້ເນາະ, ແລ້ວມັນຈະມີແຂ້ວນ້ອຍໆຢູ່ທີ່ຫົວບັນທຶກນີ້. ເຮົາມາເອົາໃສ່ແບບປະມານນີ້, ອາດຈະບໍ່ເຫັນດີເດີ ແຕ່ວ່າໃຫ້ໄປລອງທົດສອບນຳກັນເບິ່ງ. ສຸບໃຫ້ມັນຖືກຫວ່າງແຂ້ວມັນ ແລ້ວກໍຍູ້ເຂົ້າ, ຈະຍູ້ເຂົ້າແບບນີ້ ແລ້ວບິດຕົວນີ້, ໃຊ້ສອງນິ້ວບິດ ເພື່ອແບບວ່າໃຫ້ສາຍມັນລັອກຈັ່ງຊີ້, ກໍຄືເຮົາຈະດຶງອອກບໍ່ໄດ້ລະ. ແລ້ວສ່ວນໄຟເດ, ໄຟກໍຈະແມ່ນອາດັບເຕີຕົວນີ້ ສຸບໄປລ້ຽງ. ສ່ວນບັດນີ້ປາຍກ້ອງ, ປາຍກ້ອງຈະຕໍ່ແນວໃດເນາະ? ຂໍເອົາມາອອກກ່ອນ ມາໄວ້ນີ້. ປາຍກ້ອງຈະເປັນຕົວນີ້. ໂອເຄ, ປາຍກ້ອງກໍຄືຈະມີສອງຫົວທີ່ເປັນຫົວ BNC ແລ້ວກໍຫົວໄຟທີ່ເປັນໂຕແມ່. ເອົາຫົວຕົວຜູ້ນີ້ມາສຸບໃສ່. ເອົາຫົວ BNC ຄືກັນ, ສັງເກດເບິ່ງທີ່ແຂ້ວຫົວບັນທຶກກັບຕົວນີ້ຈະເປັນຄ້າຍໆຄືກັນ. ຄືຕົວນີ້ ແຂ້ວສຸບເຂົ້າໄປ ແລ້ວກໍບິດ, ມັນຈະລັອກ ດຶງອອກບໍ່ໄດ້. ຕົວກ້ອງນີ້ຮຽບຮ້ອຍແລ້ວ, ໂຊນນີ້ກັບສາຍ. ຕົວນີ້ເປັນສຸບໄຟ ຕົວນີ້. ບັດນີ້ອາດັບເຕີຂອງຫົວບັນທຶກຄືກັນເນາະ, ສຸບໃສ່ຕົວນີ້ເລີຍ. ດຽວໄປສຸມໄຟພ້ອມກັນເລີຍສອງໂຕນີ້. ຫຼັງຈາກທີ່ວ່າເຮົາໄດ້ສຸມໄຟເປີດກ້ອງຂຶ້ນມາ ມັນກໍຈະເປັນປະມານນີ້ເລີຍເນາະ, ມັນຈະເລີ່ມແບບໂຊຍີ່ຫໍ້ຂອງຫົວບັນທຶກຫຍັງຕ່າງໆ ມັນກໍເລີ່ມບູດເຂົ້າ ຄືຄອມພິວເຕີເຮົາແຫຼະ ຈະຕ້ອງການບູດເຂົ້າໄປໃນໜ້າລະບົບມັນ. ຕໍ່ໄປຫຼັງຈາກເຮົາປະກອບແລ້ວ ເຮົາກໍຈະມາເບິ່ງການຕັ້ງຄ່າຫົວບັນທຶກ. ໃນທີ່ນີ້ແມ່ນເຮົາໄດ້ທຳການສຽບໄຟ ແລ້ວກໍເປີດຂຶ້ນມາແລ້ວ. ເຊິ່ງໃນຂັ້ນຕອນຕອນແລກ ມັນຈະໃຫ້ຕັ້ງຄ່າຫົວບັນທຶກ ແລະ ເຮົາຈະເຫັນວິດີໂອເຮົາໃນນີ້ນີ້ເອງເນາະ, ໃນວິດີໂອເຮົາ. ຂໍຕັ້ງໄວ້ນີ້ຊະ. ສຳລັບການຕັ້ງຄ່າຫົວບັນທຶກ ຫຼັງຈາກເຮົາສຽບເມົາແລ້ວ ເຮົາກໍມາເບິ່ງ ໃນທີ່ນີ້ມັນບອກໃຫ້ເລືອກພາສາ ແລ້ວກະໂໝດວິດີໂອ ເຊິ່ງເຮົາສາມາດເລືອກພາສາໄດ້ສອງພາສາ, ພາສາໄທ ແລະ ພາສາອັງກິດ. ສຳລັບຜູ້ໃດທີ່ສະດວກເລື່ອງພາສາອັງກິດ ກໍເລືອກພາສາອັງກິດ, ສຳລັບຜູ້ໃດທີ່ສະດວກເລື່ອງພາສາໄທ ກໍເລືອກພາສາໄທ. ໃນທີ່ນີ້ເຮົາຈະຂໍຍົກຕົວຢ່າງເລືອກເປັນພາສາອັງກິດເນາະ. ອັນນີ້ໂໝດຮູບແບບວິດີໂອ Standard ກໍຄືເປັນ PAL ນີ້ເນາະ, ມີແຕ່ໂໝດດຽວນີ້ແຫຼະ ເລືອກຕົວອື່ນກໍບໍ່ໄດ້ລະ. ຫຼັງຈາກນັ້ນກົດ Save. ໃນທີ່ນີ້ມັນຕ້ອງການໃຫ້ຕັ້ງລະຫັດ, ຄືຫຼັງຈາກເຄື່ອງທີ່ວ່າເຮົາເປີດຂຶ້ນມາ ມັນຕ້ອງໃຫ້ໃສ່ລະຫັດ. ໃນນີ້ລະຫັດເຮົາຈະໃສ່ເປັນ default ເນາະ, ມາດຕະຖານຂອງທາງຮ້ານທີ່ເຮົາຈະໃສ່ເປັນ admin 12345 ເນາະ. ໃນທີ່ນີ້ແມ່ນເຮົາສາມາດໃສ່ເອງໄດ້ເດີ, ບໍ່ຈຳເປັນຕ້ອງໃສ່ຄືຂອງເຮົາກໍໄດ້. ແຕ່ວ່າໃນນີ້ເລື່ອງລະຫັດເພິ່ນຈະບອກໃຫ້ໃສ່ແມ່ນ password ແມ່ນຕ້ອງແມ່ນ 8 ໂຕຫາ 32 ໂຕ, ສາມາດປະສົມກັບສັນຍະລັກອັນນີ້ ຫຼືວ່າຕົວເລກໄດ້. ຫຼືວ່າຜູ້ໃດເລືອກພາສາໄທ ມັນກໍຈະອ່ານພາສາໄທໃຫ້. ລະຫັດ password ຕົວທີສອງຈະເປັນ confirm password ຫຼືວ່າໃສ່ລະຫັດຢັ້ງຢືນອີກເທື່ອໜຶ່ງ. ໃນທີ່ນີ້ເຮົາຈະໃສ່ຄືເກົ່າ. ຫຼັງຈາກໃສ່ລະຫັດແລ້ວ ກົດປຸ່ມ next ເນາະ. ມັນອາດຈະມີສຽງເຕືອນຂຶ້ນມາໜ້ອຍໜຶ່ງ ຍ້ອນວ່າຕອນເຮົາຕັ້ງຄ່າຕອນແລກໆເນາະ ເຮົາຍັງບໍ່ທັນໄດ້ format hard disk ເທື່ອ, ມັນຈະດັງແນວນີ້ແຫຼະ, ບໍ່ຕ້ອງຕົກໃຈຫຍັງເນາະ, ບໍ່ຕ້ອງຕົກໃຈຫຍັງ. ແລ້ວບາດນີ້ມັນ ຫຼັງຈາກໃສ່ລະຫັດແລ້ວ ມັນຖາມໃຫ້ໃສ່ pattern ນະ, ຄືສຳລັບຜູ້ໃດທີ່ໃຊ້ Android ເນາະ, ໂທລະສັບ Android ອາດຈະເຫັນເລື່ອງ pattern, ເຮົາກໍໃສ່ເຂົ້າໄປເລີຍ. ໃນທີ່ນີ້ standard ເຮົາຈະໃສ່ຕົວນີ້. ສຳລັບຜູ້ໃດຕ້ອງການໃສ່ແຕກຕ່າງກວ່ານີ້ກໍໃສ່ໄດ້. ມັນໃຫ້ໃສ່ອີກເທື່ອໜຶ່ງເນາະ, draw pattern again. ຕົວນີ້ຈະໃຫ້ໃສ່ອີກເທື່ອໜຶ່ງເພື່ອຢັ້ງຢືນນະ, ຄືກັບ password ເລີຍ. ໂອເຄ ຕອນນີ້ແມ່ນຮຽບຮ້ອຍແລ້ວໃນການໃສ່ password ແລ້ວກໍ pattern. ສຳລັບຜູ້ໃດທີ່ຕ້ອງການຕອບຄຳຖາມແນວນີ້ ເພື່ອເວລາມີບັນຫາເນາະ ເລື່ອງ password ລືມແນວນີ້ ເຮົາສາມາດ reset password ໂດຍໃຊ້ອີເມວໄດ້, ເຊິ່ງໃນທີ່ນີ້ເຮົາຈະປິດມັນ ປິດຄຳຖາມ ແລ້ວກໍປິດອີເມວ ແລ້ວກົດຄຳວ່າ save. ຫຼັງຈາກນັ້ນມັນຈະເຂົ້າມານີ້ ແນະນຳເລື່ອງ license ຕ່າງໆ ເລື່ອງຂອງຫົວບັນທຶກນີ້ເນາະ, ລາຍລະອຽດນັ້ນນີ້ ການໃຊ້ງານ. ຜູ້ໃດນັ້ນກໍລອງອ່ານເບິ່ງ. ໃນທີ່ນີ້ເຮົາຈະກົດເລືອກຕົວນີ້ ວ່າຂ້ອຍໄດ້ອ່ານ ແລ້ວກໍຍອມຮັບໃນເງື່ອນໄຂ. ຫຼັງຈາກນັ້ນກົດປຸ່ມ next ແລ້ວມັນຈະຖາມວ່າໃຫ້ເລືອກ auto update ບໍ່. ໃນທີ່ນີ້ສຳລັບມັນມີ firmware ນັ້ນນີ້ອັບເດດ ມັນກໍຈະອັບເດດໃຫ້ເຮົາເອງເລີຍ. ໃນທີ່ນີ້ເຮົາຈະບໍ່ໃຫ້ມັນອັບເດດເອງເນາະ ເພາະວ່າບໍ່ຢາກເບິ່ງ function ໃໝ່ໆ. ຄັນເວລາມີການອັບເດດກໍຄືເຮົາຈະອັບເດດແບບ manual ເອົາ. ກົດປຸ່ມນີ້ເລີຍ ຕິກອອກ ແລ້ວກໍກົດ next. ແລ້ວມັນຈະໃຫ້ຕັ້ງຄ່າຫົວບັນທຶກໃນນີ້ ຫົວບັນທຶກມີສີ່ ອັນນີ້ເຮົາຈະເລືອກແຄ່ສີ່ ຫຼືວ່າປະ default ມັນກໍໄດ້. ພາສາເນາະ ຄືເກົ່າ ຍັງໃຫ້ເລືອກໄດ້ອີກ. ລະບົບວິດີໂອເນາະ ອັນດຽວໃຫ້ເລືອກເລີຍ. ໃນນີ້ຕັ້ງຄ່າ log auto log out ເວລາເທົ່າໃດນັ້ນນີ້. ເຊິ່ງໃນນີ້ແມ່ນເຮົາຊິຂ້າມໄປເລີຍເນາະ ປະມັນຕາມນີ້ເລີຍ. Next ມັນ ຈະຖາມອີກເລື່ອງວັນທີເວລາ. ໃນທີ່ນີ້ແມ່ນເຮົາຈະເລືອກເປັນ +7 ສັງເກດ +7 Bangkok Hanoi Jakarta ໂຕນີ້ຈະເປັນໂຊນເວລາຂອງປະເທດເຮົາ. ຜູ້ໃດທີ່ຕັ້ງ Windows ຢູ່ຄອມອາດຈະຮູ້ໂຕນີ້, ແຕ່ສຳລັບຜູ້ໃດບໍ່ຮູ້ກໍມີແຕ່ເລືອກເລີຍ GMT +7 Bangkok Hanoi Jakarta. ອັນນີ້ໂໝດເລື່ອງເວລາເນາະ, ປະຕາມນີ້ເລີຍກໍໄດ້. ຄ່າໃນນີ້ເຮົາຈະຕັ້ງແຄ່ໂໝດນີ້ ແລ້ວກໍເຊັກເບິ່ງເວລາ ແລະ ວັນທີມັນຖືກຕ້ອງຫຼືບໍ່, ຊຶ່ງໃນນີ້ຖືກຕ້ອງແລ້ວເນາະ, ເຮົາຖ່າຍຕອນນີ້ແຫຼະ 10 ອີ່ຫຍັງນີ້ແຫຼະ ແລ້ວກໍກົດປຸ່ມ Next ໄປ. ໃນທີ່ນີ້ມັນຈະຖາມເລື່ອງການຕັ້ງຄ່າ IP ສຳລັບຜູ້ໃດທີ່ວ່າຕັ້ງເບິ່ງຜ່ານມືຖືເນາະ, ເຮົາຈະເປີດເປັນ DHCP ຫຼືວ່າຕ້ອງການຕັ້ງ IP ແບບແມນນວນກໍໄດ້. ສຳລັບຫ້າງຮ້ານນຳນີ້ອາດຈະຟິກ IP ຕັ້ງຄ່າ IP ຫຍັງໄວ້, ແຕ່ສຳລັບຜູ້ໃດທີ່ວ່າບໍ່ຮູ້ລາຍລະອຽດເລື່ອງ IP ເນາະ, ຊຸບສາຍແລນມາໃສ່ ແລ້ວກໍຕັ້ງເປັນ DHCP ເລີຍກໍໄດ້. ຫຼັງຈາກນັ້ນມັນກໍຈະຮັບເອົາ IP ແບບໂອໂຕ້, ເຊິ່ງໃນນີ້ເຮົາບໍ່ໄດ້ຊຸບສາຍແລນເນາະ, ມັນກໍເລີຍວ່າບໍ່ຂຶ້ນເລກ IP ຫຍັງ, ແຕ່ວ່າເຮົາຈະຕັ້ງເປັນ DHCP ໄວ້ ເພື່ອວິດີໂອຕໍ່ໄປທີ່ເຮົາຈະສອນເລື່ອງການຕັ້ງຄ່າມືຖື, ດຽວເຮົາຈະອະທິບາຍໃຫ້ຟັງຕື່ມເນາະ. ຫຼັງຈາກຕັ້ງ DHCP ເປັນ on ແລ້ວ, ເປັນການເປີດແລ້ວ, ກົດປຸ່ມ Next. ໃນທີ່ນີ້ເນາະ ມັນຈະຕັ້ງຄ່າໃຫ້ແບບລະບົບ P2P ຄືເບິ່ງຜ່ານມືຖື. ໃນນີ້ສະຖານະມັນຈະບອກຢູ່ນີ້ວ່າເປັນອອນລາຍ ອອບລາຍ. ໃນທີ່ເຮົາບໍ່ໄດ້ຕໍ່ອິນເຕີເນັດເທື່ອ ມັນກໍເລີຍໂຊເປັນອອບລາຍ. ໂອເຄ ເຮົາຈະຂໍຂ້າມວິດີໂອນີ້ໄປ ຂ້າມອັນໜ້ານີ້ໄປເນາະ, ແລ້ວວິດີໂອຕໍ່ໄປເຮົາຈັ່ງຊິແນະນຳເລື່ອງລາຍລະອຽດການຕັ້ງຄ່າມືຖື. ໂອເຄ Next ໄປຕໍ່. ໃນນີ້ແມ່ນຕັ້ງຄ່າ Resolution ເນາະ, ຕັ້ງຄ່າຕ່າງໆຂອງຫົວບັນທຶກ ໃຫ້ບັນທຶກເລື່ອງພາບຂອງກ້ອງເນາະ, ເຊິ່ງໃນນີ້ມັນບັນທຶກເປັນ 2 ລ້ານພິກເຊວ. ໂອເຄ ບໍ່ເປັນຫຍັງ, ເຮົາຈະຂ້າມໜ້ານີ້ໄປອີກ Next. ແລ້ວຕົວນີ້ຄືກັນເນາະ, ຄ່າເປັນ Channel ນັ້ນນີ້ ເຮົາຈະຂ້າມອີກ. ຕົວນີ້ແມ່ນໂໝດຂອງການຕັ້ງຄ່າແບບບັນທຶກທັບອ້ອມໄປອ້ອມມາ, ກໍຄືເວລາທີ່ວ່າຮາດດິສມັນເຕັມ ມັນກໍຈະບັນທຶກທັບຕົວເກົ່າມາ, ແບບຄືບັນທຶກໄປທາງໜ້າ ແລ້ວມັນກໍລົບທາງຫຼັງອອກ ເທື່ອລະວັນທີ ເທື່ອລະວັນທີ. ແລ້ວກໍຊ່ວງເວລາວິດີໂອໜຶ່ງເນຍ ມັນຕັ້ງໃຫ້ 60 ນາທີ ຫຼືວ່າເຮົາສາມາດຕັ້ງຫຼາຍກວ່ານີ້ກໍໄດ້. ໂອເຄ ຫຼັງຈາກນັ້ນກົດປຸ່ມ Next ໄປ Next ໄປອີກ Next ໄປເລື້ອຍໆເນາະ ຂັ້ນຕອນນີ້ ແລ້ວກໍສຳເລັດແລ້ວ. ແລ້ວກໍຈົບກັນໄປແລ້ວກັບວິດີໂອທີ່ວ່າເຮົາໄດ້ສາທິດເລື່ອງການຕັ້ງຄ່າຫົວບັນທຶກເນາະ ແລະ ການເຊື່ອມສາຍແບບພື້ນຖານ. ກະຫວັງວ່າທຸກຄົນຈະໄດ້ຄວາມຮູ້ກັບໄປເນາະ ແລະ ຈະສາມາດເຊື່ອມຕໍ່ ແລ້ວກະເຮັດໄດ້. ແຕ່ສຳລັບຜູ້ໃດທີ່ວ່າຍັງມີຄຳຖາມ ຫຼືວ່າຍັງບໍ່ເຂົ້າໃຈບ່ອນໃດ ສາມາດຄອມເມັນ ຫຼື ສົ່ງມາສອບຖາມເຮົາເພີ່ມເຕີມໄດ້ອີກເນາະ ຫຼືວ່າໂທມາຖາມກໍໄດ້ເນາະ. ແລ້ວຜູ້ໃດທີ່ຕ້ອງການຢາກຮຽນຮູ້ເພີ່ມເຕີມເນາະ ຫຼືວ່າຕ້ອງການຢາກຕິດຕາມ ເພື່ອເບິ່ງຄລິບວິດີໂອທີ່ວ່າເຮົາຊິນຳສະເໜີໄປນັ້ນ ຢ່າລືມກົດ Subscribe ແລະ ກົດປຸ່ມກະດິ່ງ ເພື່ອເວລາມີວິດີໂອໃໝ່ໆ ມັນຈະໄດ້ແຈ້ງເຕືອນຂຶ້ນມາ. ມື້ນີ້ເຮົາກໍຂໍຈົບລົງພຽງສ່ຳນີ້ເນາະ, ເຈີກັນໃໝ່ໃນວິດີໂອໜ້າ. ຂໍລາໄປກ່ອນ, ຂໍຂອບໃຈ.